ຕົກໃຈຜູ້ໃດ. ທາງຫຼັງເພິ່ນກໍໄດ້ ໃກ້ໆກະເປົາເພິ່ນ. ເອົາເດີ ເອົາເປັນສະພານບຸນຕາງໜ້າໃຫ້ເພິ່ນເນາະ. ເອົາ ຂໍຂອບໃຈທາງແມ່ເພິ່ນຫຼາຍໆເນາະ. ເອົາ ນີ້ແມ່ ເອີ້ນບອກພໍ່ແດ່ເດີ ແມ່ຈາກທາງຕ່າງປະເທດເນາະ. ໂດຍ ແມ່ສີສະຫວັນ ສຸລິຍະໄທ. ແມ່ສີສະຫວັນ ສຸລິຍະໄທ ເພິ່ນຮ່ວມກິນທານນຳຕູ້ພໍ່ 1 ລ້ານກີບເນາະ. ບອກຕູ້ພໍ່ເພິ່ນນີ້ເດີ. ແມ່ສີສະຫວັນເອີຍ ມາກິນທານນຳອາຈານ. ເປີດຄລິບເປີດພາບມາບັດນີ້ກະຢູ່ບ້ານຊ່ອງເຮືອນຊານເດີພີ່ນ້ອງເດີເນາະ. ເອົາ ກ່ອນອື່ນກະກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະເທິງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ມື້ນີ້ກະເປັນມື້ທີ່ແບບວ່າຊຶມເສົ້າແດ່ພີ່ນ້ອງເນາະ. ທາງລຸງຈັນ ບໍ່ວ່າແຕ່ລຸງຈັນພີ່ນ້ອງເນາະ ຄົນຮອບຂ້າງເນາະ ກະຮູ້ສຶກເສຍໃຈຫຼາຍໆເນາະ. ເອົາ ຫາກະກັບລົງມາຮອດມື້ກີ້ນີ້ພີ່ນ້ອງເນາະ ແວະຫາລູກສາວ ຊື້ຢາມາຕິດໃຫ້ລູກພີ່ນ້ອງເນາະ. ພໍດີເນາະ ມີທາງແມ່ສີສະຫວັນ ສຸລິຍະໄທເນາະ ໄດ້ຮ່ວມທຳບຸນນຳພໍ່ແຂກເນາະ ຜູ້ທີ່ລ່ວງລັບໄປແລ້ວເນາະ ເປັນຈຳນວນເງິນ 1 ລ້ານກີບພີ່ນ້ອງເນາະ. ໂດຍ ກັບທາງຄອບຄົວເພິ່ນຫັ້ນແຫຼະພີ່ນ້ອງເນາະ ຊົດຊ່ອຍທຳບຸນທຳທານຄັ້ງສຸດທ້າຍກັບພໍ່ແຂກເພິ່ນເນາະ. ເອົາເນາະ ໃຫ້ໄປສູ່ພົບພູມທີ່ດີເນາະ ເບິດເວນເບິດກຳເພິ່ນແລ້ວແຫຼະເນາະ. ເອົາ ມື້ເຊົ້ານີ້ເນາະ ທາງບ່າວເຜິ້ງກໍຍັງບໍ່ໄດ້ຢາກເຊື່ອໄດ໋ພີ່ນ້ອງ. ທາງແມ່ນ້ອງອິນເຕີແຊັດໄປບອກ ໂອ້ເນາະ ທາງບ່າວເຜິ້ງກໍວາງສາຍແມ່ນ້ອງອິນເຕີ ແລ້ວກໍເລື່ອນເບິ່ງເຟສບຸກເນາະ ກ່ອນທີ່ຊິເຂົ້າໄປຖ່າຍຄລິບໃນບ້ານນ້ອງອາເຈືອງເນາະ. ຂີ່ລົດໄປແລ້ວກໍເລື່ອນເຫັນ ໂອ້ ລຸງຈັນກໍໂພສເນາະ. ໃນຕອນນັ້ນນັ້ນ ທາງບ່າວເຜິ້ງຄິດວ່າ ມີເງິນແລ້ວ ແຕ່ກໍເອົາສິ່ງນີ້ກັບມາບໍ່ໄດ້ເນາະ ຫຼືຖືວ່າເຮົາຊິດຶງຈ່ອງເພິ່ນໄວ້ກໍບໍ່ໄດ້ຫັ້ນນະເນາະ. ເອົາ ເພິ່ນຈຶ່ງວ່າເນາະ ຄວາມຕາຍນີ້ແຂນຄໍທຸກບາດຍ່າງ ຕື່ນເຫັນໜ້າຈັ່ງວ່າຍັງເນາະ. ເອົາ ບ່າວເຜິ້ງກໍຊິຟ້າວໄປຊ່ອຍວຽກຊ່ອຍງານທາງພຸ້ນແຫຼະເນາະ ນາແມ່ຕຸ້ຍເນາະ ແລ້ວກໍມີແມ່ໃຈດີ FC ຝັ່ງໄທພີ່ນ້ອງເນາະ ເພິ່ນໂທມາ ບ່າວເຜິ້ງໃກ້ຊິຮອດບ້ານແລ້ວແຫຼະເນາະ ເພິ່ນກໍໄຫ້ພີ່ນ້ອງເນາະ. ໂອ້ຍ ບ່າວເຜິ້ງບໍ່ລູກ ເພິ່ນວ່າເນາະ ແມ່ເຫັນຄລິບແລ້ວແມ່ສົງສານແມ່ຕຸ້ຍ ເພິ່ນວ່າເນາະ ຝາກເປັນກຳລັງໃຈໃຫ້ແມ່ຕຸ້ຍນຳແດ່ ເພິ່ນວ່າເນາະ. ເພິ່ນວ່າຊີວິດແມ່ຕຸ້ຍນັ້ນກໍຄືກັນກັບແມ່ໃຈດີທາງຝັ່ງໄທເນາະ ເພິ່ນວ່າ ຜູ້ເປັນສາມີ ຫຼືວ່າຜູ້ເປັນຜົວຫັ້ນນະເນາະ ໄດ້ລ່ວງລັບໄປ 3 ປີແລ້ວ ເພິ່ນວ່າເນາະ. ພາບແບບດຽວກັບແມ່ຕຸ້ຍນີ້ແຫຼະພີ່ນ້ອງເນາະ. ໂອ້ຍເນາະ ແມ່ຕຸ້ຍລາວເປັນຄົນມັກເວົ້າມັກປາກເນາະ ຍັງບໍ່ໄດ້ໄປເບິ່ງເພິ່ນພີ່ນ້ອງເນາະ ຈັກເພິ່ນຊິເປັນແນວໃດ. ເອົາ ທາງບ່າວເຜິ້ງກະຊິໄປຊ່ອຍວຽກຊ່ອຍງານເພິ່ນພີ່ນ້ອງເນາະ ດຽວໄປເກັບພາບບັນຍາກາດເນາະ ຜູ້ຄົນໜ້ອຍຫຼາຍສ່ຳໃດເນາະ. ເອົາ ແລ້ວກະນີ້ແຫຼະເນາະ ຂອບບຸນຂອບຄຸນທາງແມ່ສີສະຫວັນ ສຸລິຍາໄທເນາະ ພ້ອມດ້ວຍຄອບຄົວຂອງເພິ່ນເນາະ ທີ່ໄດ້ໂມບຸນໃນຄັ້ງນີ້ເນາະ ໃຫ້ທາງພໍ່ແຂກເນາະ. ທາງລູກກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະກະຄຳອວຍພອນອວຍໄຊ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ແລະທີ່ສຳຄັນເນາະ ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານໄປນານໆ ນານໆເດີເນາະ. ສາທຸ. ໄປພີ່ນ້ອງເນາະ ໄປເບິ່ງບັນຍາກາດ ຊິອຶມຄຶມບໍ່ ຫຼືແນວໃດຢູ່ພຸ້ນແຫຼະ ທາງນາແມ່ຕຸ້ຍ ກໍເອົາເງິນຈຳນວນນີ້ໄປມອບໃຫ້ທາງລຸງຈັນເພິ່ນເນາະ ຊ່ອຍແຈກໃຫ້ງານຈັດງານສົບ. ຫ້າ ຫົກ ເຈັດ ແປດ ເກົ້າ 10 ເອົ້າ ຊ່ວງນີ້ກໍຄືມີແຕ່ແບບນີ້ພີ່ນ້ອງເນາະ ເບິດບ່າວວຸ້ນບ້ານປ່າ ແລ້ວກໍທາງລຸງຈັນ. ເອົ້າ ເພິ່ນກໍຄືຊິເບິດເວນເບິດກຳເນາະ ຖືບຸນມາສ່ຳນີ້ເນາະ. າະ. ເອົາ ກໍຂໍໃຫ້ທາງດວງວິນຍານຂອງພໍ່ແຂກເພິ່ນໄປສູ່ພົບພູມທີ່ດີເນາະ. ເນາະ ຄົນເຮົາບໍ່ວ່າໃຜຄືກັນພີ່ນ້ອງເນາະ ບໍ່ມື້ໃດກໍມື້ໜຶ່ງເນາະ ຕ້ອງລ່ວງລັບໄປເຊັ່ນດຽວກັນ. ຢູ່ແຕ່ວ່າເຮົານີ້ຊິເຮັດແບບໃດໃຫ້ຄົນຈຳເຮົາເນາະ ໃນທາງແບບໃດແດ່ ໃນທາງດີບໍ່ ທາງຊົ່ວບໍ່ເນາະ. ເອົາ ບຸນນີ້ໃຜຢາກໄດ້ກໍສ້າງເອົາພີ່ນ້ອງເນາະ ແບ່ງປັນໃຫ້ໃຜບໍ່ໄດ້ເນາະ. ໄປພີ່ນ້ອງເນາະ ຢ້ານວ່າຄ່ຳເລີຍ ແມ່ນ້ອງອິນເຕີເພິ່ນຢາກພາລູກມານອນ ນ້ອງອິນເຕີກໍບໍ່ສະບາຍຊ້ຳພີ່ນ້ອງເນາະ. ໄປພົບພໍ້ກັນພຸ້ນແຫຼະ ໜ້າແມ່ຕຸ້ຍພີ່ນ້ອງເນາະ. ໂອ້ ມາຮອດບ້ານກໍລົມ ໂອ້ຍ ງຽບສະຫງັດຕິ່ງເລີຍພີ່ນ້ອງເນາະ. ໝູ່ບ້ານກໍໄດ້ ບ້ານຊ່ອງເຮືອນຊານຫຼັງໃຫຍ່ຢູ່ພີ່ນ້ອງເນາະ ແຕ່ວ່າງຽບ ມີແຕ່ສຽງນົກກັບສຽງໄກ່. ໄປພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ບ້ານຊ່ອງເຮືອນຊານຂອງບ່າວບຸນສາລະວັນເພິ່ນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຕອນນີ້ກໍຊາວບ້ານກັບບ້ານຮ້ານຫຍ້າເພິ່ນກໍຍັງຢູ່ໄຮ່ຢູ່ນາເນາະ ກົ້ນໝອກກົ້ນມັນ ບັນຍາກາດກໍຊິງຽບແດ່ຈັກໜ່ອຍເນາະ. ເອົາ ໄປສົ່ງຍາຂອງຍາຄູ ຫຼືວ່າພະເນາະ ກັບວັດ ເອົາເພິ່ນມາສວດ. ທາງບ່າວເຜິ້ງຍັງບໍ່ກ້າຂຶ້ນໄປຢູ່ພີ່ນ້ອງເນາະ. ແລະພາບບັນຍາກາດເນາະ ງານຊາປະນະກິດບ້ານເຮົາເນາະ ເພິ່ນຕັດອອກໝົດເລີຍເນາະ ຕົ້ນໝາກລຳຍອມໃຫຍ່ແປ້ນເອີດເຕີດ ເຫຼືອແຕ່ເຮືອນນ້ອຍ ຕົ້ນມະຂາມນີ້ແຫຼະ ເປັນຄວາມຊົງຈຳຂອງພໍ່ຕູ້ເພິ່ນພີ່ນ້ອງເນາະ. ຊິກ້າຍ່າງຂຶ້ນໄປຢູ່ບໍ່ລະບາດນີ້? ໄປພີ່ນ້ອງເນາະ ໄປເຮັດໜ້າທີ່ເຮົາກ່ອນ. ຕົກໃຈພີ່ນ້ອງ. ຕູ້ ມີທາງແມ່ໃຈດີທາງຝັ່ງໄທເພິ່ນສົ່ງກຳລັງໃຈມາໃຫ້ທາງແມ່ຕຸ້ຍພີ່ນ້ອງເນາະ. ພຸ້ນທາງລຸງເຮົາກໍໄດ້ເນາະ. ເປັນໃດແມ່ຕຸ້ຍ? ໂດຍເຈົ້າ. ໂອ້ຍເນາະ. ໂດຍ ທາງບ່າວເຜິ້ງກໍບໍ່ເຄີຍໄດ້ພີ່ນ້ອງເນາະ. ແນວໃດ? ສຽບທາງຫຼັງເພິ່ນກໍໄດ້ ໃກ້ໆກະເປົາເພິ່ນ. ໂດຍ ເນາະ ຈັກຊິວ່າແນວໃດ. ໂອ້ ຢ້ຽມມາຢາມເປັນສະພານບຸນຕາງໜ້າໃຫ້ທາງຜູ້ໃຫຍ່ເພິ່ນນຳແດ່ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຕື່ນເຊົ້າມາກະບໍ່ຢາກເຊື່ອປານໃດເນາະ ທາງແມ່ນ້ອງອິນເຕີເພິ່ນໄດ້ແຊັດບອກວ່າພໍ່ແຂກເນາະ ເພິ່ນລ່ວງລັບ. ທາງບ່າວເຜິ້ງກໍຕື່ນມາ 8 ໂມງ ອາບນ້ຳອາບໃນ ຂີ່ລົດຈັກອອກມາບ້ານນ້ອງອາເຈືອງ ກໍເລື່ອນເບິ່ງເຫັນແຕ່ໂພສທາງລຸງເພິ່ນເນາະ ຕາໄຫຼນຳຂ້ອຍກໍໄດ້. ພີ່ນ້ອງເນາະ ທັກທາຍສະບາຍດີ. ໂດຍ ສະບາຍດີເຈົ້າ. ເຈົ້າ ພີ່ນ້ອງ FC ທັງຫຼາຍທີ່ເຂົ້າມາຄອມເມັນໃຫ້ກຳລັງໃຈເນາະ. ໄມຢູ່ທາງຫຼັງພຸ້ນເດ້ລຸງ. ໂດຍເນາະ ໃຫ້ກຳລັງໃຈ ແລະ ພີ່ນ້ອງເອີຍເນາະ ກະໄດ້ ພໍ່ເພິ່ນກະໄດ້ຈາກໄປແລ້ວ. ໂດຍ ເນາະ ໃນມື້ຄືນນີ້ພີ່ນ້ອງ. ເພິ່ນແຈ້ງບໍ່ລຸງ? ຈັກຊິແມ່ນຊ່ວງເວລາໃດ ຍັງບໍ່ແນ່ຊັດເນາະ ແຕ່ວ່າທາງເຈົ້າໜ້າທີ່ເພິ່ນບອກມາວ່າບ່າຍຕີ 3 ເນາະ 3 ໂມງເຊົ້າເພິ່ນວ່າ ຊ່ວງ 3-4 ໂມງເຊົ້ານີ້ແຫຼະເພິ່ນວ່ານະ. ໂດຍ ອາຍຸອານາມລາວກະຄືເວົ້າຫັ້ນແຫຼະເນາະ 56 ປີ ພີ່ນ້ອງ. ຖ້າໃນອີ່ຫຍັງເພິ່ນເອີ້ນ ໃນໃບສຳມະໂນເນາະ ແຕ່ວ່າຖ້າໝູ່ຄູ່ເພິ່ນເວົ້ານີ້ກະຊິປະມານ 52. ໂດຍ 52 ປີ. ເອົາເນາະ ພໍດີມີທາງແມ່ໃຈດີທາງຝັ່ງໄທເພິ່ນກໍຝາກມາເປັນກຳລັງໃຈໃຫ້ທາງແມ່ຕຸ້ຍເພິ່ນ. ໂດຍ ເພິ່ນກໍເບິ່ງຢູ່ ເພິ່ນໂທມາເພິ່ນກໍໄຫ້ນຳ. ຢູ່ນຳລູກນຳຫຼານ ບັດນີ້ແມ່ກໍເບິດມື້ ມື້ນີ້ພີ່ນ້ອງເອີຍ ໄຫ້ເບິດມື້ເລີຍເນາະ. ໃຫ້ເພິ່ນກິນເຂົ້າກິນນ້ຳຢູ່. ແລະເບິ່ງເພິ່ນນີ້ແຫຼະ ບາດນີ້ກໍທາງບ່າວຈັນນີ້ແຫຼະ ພີ່ນ້ອງເອີຍ ຊິເບິ່ງນ້ອງເບິ່ງນຸ່ງ ເບິ່ງພໍ່ເບິ່ງແມ່ແທນພໍ່ເພິ່ນນະເນາະ. ເພາະວ່າພໍ່ເພິ່ນຊິຈາກໄປກໍຈາກໄປແຕ່ໂຕແຕ່ກາຍຫັ້ນແຫຼະເນາະ ແຕ່ວ່າຄວາມຊົງຈຳ ຫຼືວ່າສິ່ງດີໆທີ່ພໍ່ເພິ່ນສ້າງໄວ້ກໍຊິຢູ່ນຳພວກເຮົາຕະຫຼອດໄປນີ້ແຫຼະ ພີ່ນ້ອງ ເປັນໄຮ່ເປັນນາ ເປັນງົວເປັນຄວາຍເນາະ ຊິສານຕໍ່ ພີ່ນ້ອງເອີຍ. ໂດຍ ເອົາ ພໍດີທາງແມ່ສີສະຫວັນ ສຸລິຍະໄທເພິ່ນເນາະ ຮ່ວມ ເພິ່ນເອີ້ນແນວໃດເກາະ ກິນທານເນາະ ຮ່ວມ ກິນທານເນາະ ຈຳນວນ 1 ລ້ານກີບເນາະ. ເອົາ ກະເດີ ເອົາ ເປັນສະພານບຸນຕາງໜ້າໃຫ້ເພິ່ນເນາະ. ເອົາ ຂໍຂອບໃຈທາງແມ່ເພິ່ນຫຼາຍໆເນາະ. ເອົາ ນີ້ແມ່ ອັນເອີ້ນບອກພໍ່ແດ່ເດີ ແມ່ຈາກທາງຕ່າງປະເທດເນາະ. ໂດຍ ແມ່ສີສະຫວັນ ສຸລິຍະໄທ. ເຈົ້າ ແມ່ສີສະຫວັນ ສຸລິຍະໄທ ເພິ່ນຮ່ວມກິນທານນຳຕູ້ພໍ່ 1 ລ້ານກີບເນາະ. ບອກຕູ້ພໍ່ເພິ່ນນີ້ເດີ. ເອີ ແມ່ສີສະຫວັນເອີຍ ມາກິນທານນຳພໍ່ອັນອາຈານນີ້ແລ້ວ ໃຫ້ເພິ່ນມີຄວາມສຸກຄວາມຈະເລີນ ໃຫ້ເພິ່ນລ່ຳເພິ່ນລວຍເດີ ໃຫ້ເພິ່ນຮັ່ງເພິ່ນມີເດີ ພໍ່ອາຈານເອີຍ. ເພິ່ນຢູ່ດີມີແຮງ ໂດຍ ໃຫ້ລ່ຳໃຫ້ລວຍ. ໃສ່ ເດີ ບອກເພິ່ນແດ່ ເອີ ໃຫ້ມາກິນທານນຳ 1 ລ້ານກີບ 1 ລ້ານກີບ ໃຫ້ເພິ່ນມີຄວາມສຸກຄວາມຈະເລີນ ຕົກນ້ຳເຊນ້ຳຂອງກໍໄຫຼຫາຄືນເພິ່ນຄືເກົ່າເດີ ເງິນຄຳນັ້ນເດີ. ສາທຸເນາະ ສາທຸເນາະ ເກັບໄວ້ທາງຕູ້ແມ່ເພິ່ນກໍ ເອົາ ກໍຂໍສະແດງຄວາມເສຍໃຈນຳທາງລຸງເພິ່ນຫຼາຍໆ ພີ່ນ້ອງເນາະ. ເນາະ ສ່ວນທາງບ່າວຈັນກໍຄືກັນເດີເນາະ ທາງບ່າວຈັນກໍບໍ່ມີຫຍັງຈະຕອບບຸນແທນຄຸນເນາະ ມີແຕ່ຄຳອວຍພອນອວຍໄຊນີ້ແຫຼະເນາະ. ຂໍຂອບອົກຂອບໃຈເດີແມ່ເດີເນາະ ທີ່ວ່າມາຮ່ວມກິນທານນຳພໍ່ຂອງບ່າວຈັນໃນຄັ້ງນີ້ເນາະ. ກໍຂໍໃຫ້ແມ່ກັບພໍ່ ຫຼືວ່າເອື້ອຍກັບອ້າຍເນາະ ຈົ່ງຢູ່ທາງພຸ້ນກໍຈົ່ງຢູ່ດີມີແຮງເນາະ ທານມື້ເຊົ້າໄຫຼເຂົ້າມື້ແລງເດີອ້າຍເດີເນາະ. ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເນາະ. ສາທຸ ຂອບອົກຂອບໃຈອ້າຍຫຼາຍໆເນາະ. ໂດຍເນາະ ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນເນາະ ກໍດີອົກດີໃຈໄດ້ເປັນສະພານບຸນໃຫ້ພີ່ເພິ່ນເນາະ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ ອ້າຍບໍ່ໃຫ້ພາດ ມານບໍ່ໃຫ້ບຽດ ຄິດປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກເດີເນາະ. ເອົາ ເຮັດວຽກຫຍັງ ໜ້າທີ່ການງານຫຍັງ ຄິດຫຍັງກໍໃຫ້ສຳເລັດລຸລ່ວງໄປດ້ວຍດີເດີເນາະ. ສາທຸ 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 ສາທຸເນາະ. ແລະ ທາງບ່າວເຜິ້ງເພິ່ນກໍເດີນທາງລົງມາແຕ່ເຊໂປນພຸ້ນນີ້ເນາະ. ໂດຍ ມາແຕ່ 10 ໂມງແມ່ຕຸ້ຍ. ໂດຍ ແລ່ນລົງມາແຕ່ 10 ໂມງ ມາຊ້າຢູ່ໃນອັນພະລານເນາະ ເພິ່ນຕັ້ງດ່ານໃຫຍ່ເນາະ ຄ່ອຍຂີ່ເຂົ້າມາແລ້ວລົດມັນຫຼາຍບາດນີ້ເນາະ. ເພິ່ນກໍຈັບປັບ 100,000 ກີບເນາະ ໃບນຳໃຊ້ເນາະ ກໍຂໍນຳເພິ່ນນັ້ນແຫຼະ. ແນວໃດເຮົາກໍຍັງບໍ່ມີ ຊິຊື້ແບບຮ້ອຍເນາະ. ອົດເອົາ ອົດສູ້ໄປຫັ້ນແຫຼະ. ຈັ່ງໃດຊະ ມີແຕ່ມື້ອື່ນ ໂດຍ ເດີ ແຈ້ງພີ່ແຈ້ງນ້ອງເນາະ ແຈ້ງ FC ທັງຫຼາຍ ສົ່ງສະການພໍ່ມື້ອື່ນ ສົ່ງສະການມື້ອື່ນ ໂດຍ ມື້ອື່ນນີ້ກໍເປັນມື້ດີມື້ງາມ ມື້ເໝາະມື້ເຈາະວ່າຊັ້ນຊະ. ຖ້າເລີຍມື້ອື່ນໄປນີ້ ຫຼາຍມື້ຫຼາຍວັນບາດນີ້ ໂດຍ ຢ້ານຂອງຢູ່ຄົບຂອງກິນແດ່ນະ ຢ້ານຄູ່ຢ້ານຄົນ ຜູ້ເພິ່ນເຝົ້າເພິ່ນແງນນີ້ແຫຼະເນາະ. ໂດຍ ຍາດຕິພີ່ນ້ອງເພິ່ນເມື່ອຍ ຢ້ານວ່າຍາກບ້ານຍາກເມືອງ. ຄັນວ່າບໍ່ໄດ້ຖິ້ມມື້ອື່ນນີ້ ຊິເປັນວັນເສົາພຸ້ນແຫຼະພີ່ນ້ອງ ເສົາໜ້າພຸ້ນ. ແມ່ນ ກໍເລີຍຄິດວ່າປົງລົງປົງໃຈກັນເນາະ ກັບຕູ້ແມ່ກັບຍາດຕິພີ່ນ້ອງ. ໂດຍ ໃຫ້ບ້ານໃນເມືອງກິນແຫຼະ ຢ້ານບໍ່ພຽງພໍເພິ່ນ ຫຼາຍມື້. ໂດຍ ຢ້ານບໍ່ມີຄູ່ມີຄົນມາຄົບມາງັນຫັ້ນແຫຼະພີ່ນ້ອງເອີຍ. ຢ້ານ ໜຶ່ງມາກໍຢ້ານຕູ້ພໍ່ເພິ່ນເນາະ ມີສົ່ງກິນສົ່ງຫຍັງຫັ້ນແຫຼະ ຢ້ານມັນບໍ່ດີບໍ່ງາມ. ໂດຍ ນັ້ນແຫຼະ ກໍຢາກໃຫ້ໄປມື້ອື່ນວ່າຊັ້ນ ມື້ອື່ນນີ້ຊິໄດ້ໄປສົ່ງສະການນຳພໍ່. ທາງບ່າວຈັນເອງນີ້ກໍຊິບໍ່ໄດ້ອັນນັ້ນພີ່ນ້ອງ ຊິບວດນຳພໍ່ຄັ້ງສຸດທ້າຍເນາະ ມື້ອື່ນ. ແລ້ວກໍຄ່ຳຈັກໜ້ອຍນີ້ກໍຊິໄປຮັບເອົານ້ອງຊາຍ ຈັກເພິ່ນມາຮອດທາງໃດແລ້ວນີ້ພີ່ນ້ອງເນາະ. ມາແຕ່ຝັ່ງໄທພຸ້ນ ມາແຕ່ກຸງເທບ ເດີນທາງມາເບິ່ງພໍ່ນີ້ກໍບໍ່ໄດ້ເຫັນຫົວໜ້າພໍ່ຊ້ຳແຫຼະພີ່ນ້ອງເອີຍ ເພາະວ່າເພິ່ນກໍຢູ່ໃນ ຫີບໃນໂລງແຫຼະພີ່ນ້ອງເອີຍເນາະ. ໂດຍ ລູກຊາຍຫຼ້າກໍບໍ່ທັນເຫັນຊ້ຳບາດນີ້ເນາະ ແລະ ຢູ່ໃນອົກໃນໃຈເອົານີ້ແຫຼະ ເຮັດຈັ່ງໃດຊະ. ໂດຍ ຂໍສຽງເພິ່ນ. ໂດຍ ເກັບໄວ້ນຳແມ່ເດີ. ເອົາ ທາງທີມງານເຮົາມີຜູ້ໃດແດ່ລຸງເຂົ້າມາມື້ນີ້? ເຂົ້າມາເບິດແລ້ວບໍ່? ກໍມີເຂົາບ່າວຊຽງ ແລ້ວກໍບ່າວຍາວ ແລ້ວກໍບ່າວລຸງເຮີມ. ໂດຍ ມີເທົ່ານີ້ແຫຼະ. ຊຽງ ບ່າວຍາວ ບ່າວລຸງເຮີມ. ເພິ່ນເອົາມາຮອດບ້ານເຮົານັ້ນຈັກໂມງກໍລຸງ? ຊ່ວງເຊົ້າ ຊ່ວງເມື່ອປະມານ 11 ໂມງນີ້ແຫຼະ ມາຮອດບ້ານ. ໂດຍ ເພາະວ່າເຮົາໄດ້ຂ່າວແລ້ວກໍໄປຮັບເອົາເລີຍມື້ເຊົ້າ. ໂດຍ ບໍ່ໄດ້ລໍດົນ ໄປແລ້ວກໍເພິ່ນກໍເຊັນນັ້ນເຊັນນີ້ໃຫ້ ໄດ້ມອບ ຂຽນໃບພົ້ນໂທດໃຫ້. ໂດຍ ກໍໄດ້ຍັດໃສ່ມືລາວ ແລະ ຈັບແກແລຢູ່ ກໍຈັກຊິມີຜົນສ່ຳໃດເນາະ ພີ່ນ້ອງເນາະ. ຂຽນໃບພົ້ນໂທດໃຫ້ ບັດບໍ່ມີລົມຫາຍໃຈນະ ພີ່ນ້ອງເນາະ. ອອກມາແຕ່ຮ່າງກາຍ ແລະ ຈິດໃຈລາວກໍຈັກຊິເປັນແນວໃດແຫຼະ ເພາະວ່າບໍ່ໄດ້ເບິ່ງໄດ້ແຍງລາວຕອນເພິ່ນເສຍນະ ຈັກເພິ່ນຊິເປັນຈັ່ງໃດແຫຼະ ພີ່ນ້ອງເອີຍ. ກໍ ໂອ້ ຊິຮ້ອງວ່າຢາກນ້ຳ ຈັກຊິຮ້ອງຢາກຫຍັງແຫຼະ ຈັກຊິຮ້ອງຫາລູກ ຈັກຊິຮ້ອງເຈັບຮ້ອງປວດ ຮ້ອງວ່າເຈັບເດ້ກໍບໍ່ຈັກ. ສ່ຳບາປີແຫຼະ ພີ່ນ້ອງເອີຍເນາະ ຄົນມັນໃກ້ຊິສິ້ນໃຈນະ ມັນກໍກະວົນກະວາຍແຫຼະເນາະ ຢາກຊາວ ຢາກເຫັນຜູ້ນັ້ນຜູ້ນີ້ນະ ແຕ່ວ່າມັນບໍ່ມີໃຜເຂົ້າໄປເບິ່ງເລີຍມື້ນັ້ນ. ເສຍໃຈພີ່ນ້ອງ ເສຍໃຈ ລູກໆກໍເສຍໃຈຢູ່ທີ່ບໍ່ໄດ້ເບິ່ງພໍ່ນາທີສຸດທ້າຍເນາະ. ຈັກຊິເຮັດແນວໃດເນາະ ມີແຕ່ຂໍນີ້ແຫຼະພີ່ນ້ອງ ຂໍບຸນຂໍຄຸນນຳພໍ່ນີ້ແຫຼະເນາະ ບໍ່ໃຫ້ ຂໍອະໂຫສິກຳນຳພໍ່ ເພິ່ນກໍບໍ່ໄດ້ເບິ່ງໄດ້ແຍງພໍ່. ເອົາ ຢູ່ໃນຊ່ວງທີ່ກຳລັງວ່າຊິ ອີຫຍັງ ປະກັນເພິ່ນອອກມາປິ່ນປົວພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ອອກ ເພິ່ນບັດສິ້ນໃຈກ່ອນ ກຳລັງດຳເນີນການຢູ່ ກໍບໍ່ໄດ້ຄິດວ່າເພິ່ນຊິໄວໆຂະໜາດນີ້ເນາະ. ຕອນເຂົ້າໄປຕອນນັ້ນເພິ່ນຍັງອ້ວນພີດີງາມຢູ່ໃດ໋. ເອີ ເຈົ້າໄປຕອນນັ້ນອ້ວນແລ້ວ ອ້ວນ ເຈົ້າ ຂາວຊ້ຳ ອ້ວນ ລາວຂາວ ລາວຂາວ ລາວອ້ວນແລ້ວ. ມັນມາຫຼັງໆ ຊ່ວງນັ້ນນີ້ແຫຼະ ຊ່ວງເຂົ້າງານນີ້ແຫຼະ ກ່ຽວເຂົ້າງານນີ້ແຫຼະ. ເປັນປຸບປັບຄາວດຽວນະ ພີ່ນ້ອງ. ບໍ່ຢາກເຂົ້າກະ ເຮົາໄປຢ້ຽມໄປຫຍັງ ລາວກະອອກຍ່າງອອກມາເອງ. ໂດຍ ບໍ່ໄດ້ໂຈມບໍ່ໄດ້ໂຊມດອກ ຍ່າງອອກມາ. ແຕ່ລະເທື່ອກໍຍ່າງອອກມາຕະຫຼອດ ບໍ່ໄດ້ວ່າ ແມ່ນຊິໄດ້ຈູງ ບໍ່ໄດ້ຈູງບໍ່ໄດ້ໂຊມດອກ. ລ່າສຸດນີ້ກະລາວກະຍ່າງອອກມາ ແຕ່ວ່າລາວເມື່ອຍ. ລາວກະຍ່າງມາ ລູກພະຍາຍາມວ່າຫັ້ນ ກະລູກໄປຫຸ້ມໄປໂຊມເອົາຢູ່ ເບິ່ງໜຶ່ງ ເບິ່ງລ່າສຸດນີ້ ວັນຄານໄປຢ້ຽມລາວ. ເອົາ ບັດສະຫຼຸບແລ້ວ ມາລະວ່າກັນເມື່ອຍ ຮູ້ແລ້ວບໍ່ເປັນໂລກຫຍັງຊະບັດ? ອັນທາງແພດທາງໝໍເພິ່ນໄປກວດເບິ່ງວ່າມັນ ໂອ້ຍ ເຂົາຊື້ສັງມາ ເຈົ້າໄປເບິ່ງເດີ. ທໍ່ບີຕັນ. ລົດໄປ ບໍ່ແມ່ນລົດອັນນັ້ນ. ເອີ ວ່າມາແລ້ວ ຂອງກິນຂອງຫຍັງໃຫ້ເຈົ້າເບິ່ງເດີ ອັນນີ້ ທໍ່ບີຕັນ. ທໍ່ບີເນາະ ທໍ່ບີຕັນ ມັນຕິດເຊື້ອ ເປັນມະເຮັງເພິ່ນວ່າ ເປັນມະເຮັງທໍ່ບີ ເຮັດໃຫ້ບີນັ້ນມັນບໍ່ໄຫຼ. ໂດຍ ແລ້ວມັນປູມບາດນີ້ ປູມກະ ມັນກະປູມແລ້ວກະເຮັດໃຫ້ມັນອາບໄປເບິດນັ້ນແຫຼະ ທົ່ວເບິດໃນຕັບຕິບນະ. ຖ້າວ່າອັນນີ້ຮັກສາອອກມາຮັກສາທັນນີ້ກະມີເປີເຊັນຫາຍຫຼາຍເນາະ. ກະລັງວ່າຊິເດີນເລື່ອງອອກມາ ແຕ່ວ່າຍັງບໍ່ທັນຊ້ຳພີ່ນ້ອງ. ໂດຍ ອຶດໃຈດຽວກະບໍ່ໄດ້ ເຮົາກະ ໂອ້ຍ ພີ່ນ້ອງເນາະ. ເອົາ ຄອງຄອຍວັນມື້ທີ່ຈະຫຼຸດພົ້ນອອກມາຢູ່ ບັດອອກມາບັດບໍ່ຮູ້ສຶກແບບຊີ້ເນາະ. ເສຍໃຈນຳພໍ່ຢູ່ພີ່ນ້ອງເອີຍເນາະ ທີ່ບໍ່ສາມາດຊ່ອຍພໍ່ໄດ້. ມີວ່າແນວໃດພີ່ນ້ອງ ຄັບ ເປັນກຳຂອງລາວເນາະ ໂລກຂອງເພິ່ນເອງພີ່ນ້ອງ ບໍ່ໄດ້ມີຜູ້ໃດເຮັດເນາະ ໂລກລາວ ຖືມາສ່ຳນີ້ລະວ່າ. ເນາະ ເນາະ. ເອົາ ເບິດເວນເບິດກຳໄດ໋ເນາະ ເພິ່ນຖືມາສ່ຳນີ້ກະ ເອົາ ມີແຕ່ໃຫ້ເພິ່ນໄປສູ່ພົບພູມທີ່ດີເທົ່ານັ້ນເນາະ. ແລ້ວກະໃນເລື່ອງເພິ່ນມາຈັດແຈງງານນີ້ໃຫ້ນີ້ເປັນແນວໃດ? ອັນນີ້ເອີ້ນໃຊ້ອັນວ່າໂຈ້ໂລງສົບເພິ່ນເນາະ ໂດຍ ໂຈ້ມູນນິທິໂລງສົບ ເພິ່ນເອົານຳ 15 ລ້ານ. ໂດຍ ນີ້ແຫຼະເນາະ ແມ່ນເບິດເລີຍ ແມ່ນຂອງເພິ່ນເບິດ ທັງອອກປ່າຊົງປ່າຊ້າເນາະ ເພິ່ນຈູດ ໂດຍ ເພິ່ນເຜົາໃຫ້. ແລ້ວກະໂຕະເຕັນ ແລ້ວກະເພິ່ນກະຊິໃຫ້ເບິດ ຢູ່ໃນມູນລະຄ່າ 15 ລ້ານຫັ້ນ. ແລ້ວວຽກແລ້ວງານເພິ່ນແຫຼະຈັ່ງລວບລວມກັນ ເງິນຄຳກໍໄປຈ່າຍເພິ່ນ ພີ່ນ້ອງ 15 ລ້ານເນາະ ທັງໝົດທັງມວນ. ຖ້ວຍໝໍ້ແຫກແຕກກະໂປະ ເພິ່ນກໍເອົາໃຫ້ຫຼາຍຢ່າງຢູ່. ໂດຍ ເຮັດເປັນຊຸດໃຫຍ່ເລີຍນະ. ຍັງມີແຕ່ໝໍ້ໜຶ້ງເຂົ້າ ຢູ່ອັນຢູ່ທີ່ໂນ່ນມີໝໍ້ຫຸງເຂົ້າພ້ອມ. ໂດຍ ລາຄາຕ່າງກັນ ມັນຊິມີ 12 ລ້ານ 15 ລ້ານ 17 18 20 ພຸ້ນແຫຼະພີ່ນ້ອງ. ແຕ່ວ່າຈັນເອົາໂຕ 15 ນີ້ເນາະ ມັນກະໃນຖານະຄອບຄົວເຮົານີ້ແຫຼະພີ່ນ້ອງ ກະເຮັດກັບພໍ່ຄັ້ງສຸດທ້າຍແດ່ເນາະ. ຂອບໃສ່ກະເອົາແຫຼະພີ່ນ້ອງເອີຍ ສ່ຳນີ້ກະໄດ້ເນາະ ສ່ຳບ້ານສ່ຳເມືອງໝູ່ນີ້ແຫຼະ. ເອົາ ມີແຕ່ໄປຫາຊ່ອຍວຽກຊ່ອຍງານເພິ່ນ ບັດນີ້ມີຫຍັງກະ ໂດຍ ໂດຍ ແລະ ລົງຫາກິນເຂົ້າກິນນ້ຳທາງລຸ່ມພຸ້ນເດີ. ຂອງກິນກະຍັງບໍ່ທັນໄດ້ມາຊ້ຳ ເຂົາຍັງອອກໄປຊື້ຢູ່ ທາງບ່າວບຸນບໍ່ ຕະຫຼາດ. ແມ່ນ ບ່າວບຸນອອກໄປເອົານ້ຳເອົາທ່າ ກະຍໍເຂົ້າຍໍນ້ຳຊ່ອຍເພິ່ນກ່ອນ ພີ່ນ້ອງເນາະ. ເອົາ ຂອບໃຈທາງບ່າວເພິ່ງເຄີຍຫຼ້າຫຼາຍໆເດີເນາະ. ໂດຍ ໂດຍ ຂອບໃຈຫຼາຍໆທີ່ອັນມາເປັນສະພານບຸນໃຫ້ແມ່ເພິ່ນໃຫ້ເນາະ. ຂໍໃຫ້ຈະເລີນໜ້າທີ່ການງານແລ້ວກັນເນາະ ຕັ້ງມົກຕັ້ງໃຈເດີ ເຈົ້າກໍໄດ້ພີ່ນ້ອງ. ໂດຍ ໂດຍ ຂອບໃຈຫຼາຍໆເນາະ ທາງບ່າວເພິ່ງເນາະ. ໂດຍ ໄປ ໂດຍ ເອົາແມ່ ລາພີ່ລານ້ອງແດ່. ສະບາຍດີເດີ. ໂດຍ ໂດຍ ເອົາ ສູ້ໆ ແມ່ຕຸ້ຍກັນເນາະ. ແມ່ຕຸ້ຍເພິ່ນກໍເວົ້າຫຍັງບໍ່ເປັນແຫຼະພີ່ນ້ອງເອີຍເນາະ ມັນຄາຢູ່ອົກຢູ່ໃຈນີ້ແຫຼະ ຈັກຊິເຮັດຈັ່ງໃດ ມີແຕ່ໄຫ້ຢ່າງດຽວລາວກໍໄດ້. ເອົາ ມາຄົບມາງັນກັນ ພໍອຸ່ນເຮືອນອຸ່ນຊານພີ່ນ້ອງເນາະ. ແລະ ມື້ແລງກໍຊິນອນນຳຕູ້ພໍ່ນີ້ແຫຼະພີ່ນ້ອງ ມື້ຄືນສຸດທ້າຍມື້ແລງເນາະ. ມື້ອື່ນກໍຊິໄດ້ໄປສົ່ງເພິ່ນ ຕອນພຸ້ນແຫຼະ ບ່າຍໆ 10 ໂມງ 11 12 ໂມງກໍກະກຽມແລ້ວພີ່ນ້ອງເນາະ. ເອົາ ລຸ້ນເບິ່ງນຳກັນວ່າມື້ອື່ນແຂກຊິຫຼາຍສ່ຳໃດເນາະ ຜູ້ຄົນຊິຫຼາຍສ່ຳໃດ ມາສົ່ງສະການທາງພໍ່ແຂກເນາະ. ແລ້ວບ່າວເພິ່ງກໍມີໂອກາດແບບວ່າເຫັນເພິ່ນຄັກໆ ກໍສອງເທື່ອ ເທື່ອໜຶ່ງກໍຢູ່ທີ່ຕົ້ນມະຂາມນີ້ ເທື່ອສອງກໍແກງກະລອກສູ່ເພິ່ນກິນເນາະ. ຮອບນັ້ນສອງເທື່ອເນາະ. ເທື່ອທີສາມກໍເຫັນຢູ່ຄອກໄກ່ເນາະ. ເອົາ ວ່າຊັ້ນກໍມີແຕ່ຊິໄປຊ່ອຍວຽກຊ່ອຍງານເພິ່ນກ່ອນເດີ ສາລຸງເດີ. ໂດຍ ໂດຍ ເອົາ ຂອບໃຈ ຂອບໃຈຫຼາຍໆເນາະ. ສະບາຍດີ ສະບາຍດີເນາະ ຂອບໃຈຫຼາຍໆເດີແມ່ເດີ. ເອົາ ສູ້ໆ ແມ່ຕຸ້ຍກໍໄດ້. ຂໍສຽງກ່ອນ ສຽງເພິ່ນເອົານ້ຳມາ. ໂດຍ ເອົາ ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີ. ສຳລັບຄລິບນີ້ກໍຂໍຕົວລາລົງແລ້ວເນາະ. ຂອບບຸນຂອບຄຸນທາງແມ່ສີສະຫວັນ ສຸລິຍະໄທເນາະ ທີ່ໄດ້ໂມທະນາບຸນນຳຄັ້ງນີ້ເນາະ. ທານມາສ່ຳນີ້ໃຫ້ໄດ້ຄືນ 10 ເທົ່າ ພັນເທົ່າເດີແມ່ເດີເນາະ. ເອົາ ສຳລັບຄລິບນີ້ຄ່ອຍຄ່ຳແລງລົງແລ້ວພີ່ນ້ອງ ທາງບ່າວເພິ່ງກໍຊິຂໍຕົວລ່ຳລາກ່ອນເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ.